ນແລງໆ ພໍ່ແມ່ພີ່ນ້ອງ ເປີດພາບມາຕອນແລງໆ ມື້ນີ້ ຊິໃຫ້ພໍ່ແມ່ພີ່ນ້ອງໄປເບິ່ງການເຮັດວຽກເຮັດງານຂອງບ່າວນ້ອຍ. ມື້ນີ້ກໍວ່າຊິໄປຫາສາວໃບ ບໍ່ໄດ້ໄປພີ່ນ້ອງເອີຍ ເພາະວ່າທີແລກ ທາງບ່າວນ້ອຍຂຽນເລັກຕຶ້ງ ໃສ່ທາງເອື້ອຍຈູລີໃຫ້ແລ້ວ ທາງພໍ່ກໍຊິໃສ່ເອື້ອຍປ້າແຕວຫັ້ນນະພີ່ນ້ອງ ກໍເຫັນໃນຄລິບນະ ອັນອື່ນແລ້ວບໍ່ແລ້ວ ເຫຼືອແຕ່ຝາເລັກຕຶ້ງນະພີ່ນ້ອງ. ກ່ອນອື່ນກໍແລກກໍກາບສະບາຍດີພໍ່ແມ່ພີ່ນ້ອງທັງຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຢູ່ຕ່າງປະເທດເດີພີ່ນ້ອງ. ທຸກຄົນຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍບ້ານນາພີ່ນ້ອງ. ບໍ່ເວົ້າຫຼາຍຍາຍຫ່າງພີ່ນ້ອງເອີຍ ໄປເບິ່ງບ່າວນ້ອຍເຮັດວຽກ. ງານກໍຢາກຊິຮົກໆແດ່ພີ່ນ້ອງເອີຍ ເພາະວ່າມັນເປັນແບບໄມ້ຫັ້ນນະພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີ. ເປັນຈັ່ງໃດມື້ນີ້? ເຮັດລູກຕິ່ງໃຫ້ທາງເອື້ອຍຈູລີບໍ່? ໃສ່ເຮືອນປ້າແຕວບໍ່? ແມ່ນ ເລັ່ງງານໃຫ້ເພິ່ນພີ່ນ້ອງເອີຍ ເພາະວ່າຊິໃຫ້ມັນແລ້ວມື້ນີ້. ຍັງເຫຼືອຈັກລູກດຽວນີ້? ຈັ່ງວ່າ ຈັ່ງໃດເຈົ້າໄປຍ່າງໄປເບິ່ງສ້າງເດີ ໄປຈັກລູກ ແລ້ວກະມື້ອື່ນຊິໄປສົ່ງປ້າວອນແຕ່ເຊົ້າເນາະ. ມື້ອື່ນຄະແນນແລ້ວ ເຮົາໄປສົ່ງປ້າວອນໄປສັງຂອງປ້າແຕວ. ເອີ ປ້າແຕວພີ່ນ້ອງເອີຍ ລືມ. ເອີ ກັບນ້ອງແບບວ່າ ອັນນັ້ນເພິ່ນກໍເລີຍລືມ. ໄປສົ່ງປ້າແຕວແຕ່ເຊົ້າ ແລ້ວກໍຊິໄປຮັບບ່າວເທີດ ໄປຫາສາວໃບເນາະ. ແມ່ນ ໄປຢ້ຽມສາວໃບມື້ອື່ນ ຊິພາລາວໄປຕັດຜອກຕັດຜົມເລີຍແຫຼະພີ່ນ້ອງເອີຍ. ຜົມລາວກໍຍາວ ເຫັນພີ່ນ້ອງຄອມເມັນມາໃນຄອມເມັນວ່າ ອັນບ່າວນ້ອຍພາບ່າວເທີດໄປຕັດຜົມແດ່ວ່າ ຜົມລາວກໍຍາວ. ມື້ແລງຊິໃຫ້ລາວອາບນ້ຳອາບໃນ ເຮັດແຕ່ງຕົວຫຼໍ່ໆ. ມື້ແລງຊິໂທໄປຫາລາວເນາະ ມື້ແລງເນາະ. ໂທໄປຫາບ່າວເທີດ ໃຫ້ບ່າວເທີດແຕ່ງຕົວຫຼໍ່ໆ ອ້າຍຊິພາເພິ່ນໄປກິນອາຫານຕາມສັ່ງແບບນີ້ເນາະ. ພາບ່າວເທີດໄປກິນອາຫານຕາມສັ່ງ ແບບວ່າເຮົາໄປຖ່າຍລາວຫັ້ນເດ້ ເຮົາກໍໄດ້ເງິນ ເຖິງວ່າບໍ່ຫຼາຍກໍຢ່າ ເຮົາຊິພາລາວໄປລ້ຽງແບບອາຫານຕາມສັ່ງ ແລ້ວກໍນ້ຳປອກນ້ຳປັ່ນແບບນີ້ເດ້ເນາະ. ໝາກຫຸ່ງສຸກເລີຍທາງຫຼັງນະ ໝາກຫຸ່ງສຸກນີ້. ໂອ້ ລືມເຫັນເດ້ນີ້. ຫຸ່ງຫ່ຽວຕິ? ບໍ່ແລ້ວ ສຸກແລ້ວ. ສຸກແລ້ວບໍ່? ປ້າ ເບື້ອງຫຼັງເລີຍນີ້ເນາະ ເຈົ້າກໍຈູ່ໂຈມໂພດອອກເຫັນວ່າ ໃຫ້ຂ້ອຍແຕ່ງໂຕແດ່ເຫັນວ່າ. ໂອ້ຍ ຈະໃຫ້ພີ່ນ້ອງເຫັນໃນເບື້ອງຫຼັງ ເຫັນແຕ່ຕອນແຕ່ງໂຕງາມໆ ເບື້ອງຫຼັງໂລດແຫຼະ ໃຫ້ພີ່ນ້ອງເຫັນແດ່ ການເຮັດວຽກເຈົ້າແຕ່ງໂຕເປັນແບບໃດນີ້. ມີແຕ່ຫຼອກແຕ່ລີນ ອັນພີ່ນ້ອງເອີຍ ເພາະວ່າເວລາຜ່າໄມ້ຕ້ອງເອົາລີນໂຕນີ້ນະສີດ ໃຫ້ມັນຫຼໍ່ລື່ນເດ້. ຖ່າຍຕີນຈຸ້ມ ເບິ່ງແດ່ ເກີບກໍຄືເອົາມາໃສ່ຫຼາຍຄູ່ແທ້ນີ້ຮະ ສອງຄູ່ສາມຄູ່. ອັນນີ້ເດີນທາງໄດ້ມື້ອື່ນເນາະ. ເອີ ເດີນທາງອີກແລ້ວພີ່ນ້ອງເອີຍ ມື້ອື່ນ. ເຈົ້າອາບນ້ຳແລ້ວບໍ່ນີ້? ອາບແລ້ວ ພໍແລ້ວ ໄປເລີຍ. ຄ່ຳມື້ນີ້ພີ່ນ້ອງເອີຍ ຕ້ອງໃຫ້ມັນແລ້ວມື້ນີ້ເນາະ ແລ້ວຂອງອັນປ້າແຕວ ແລ້ວກໍຊິເຮັດຂອງແມ່ລິນເລີຍ. ຕໍ່ຂອງແມ່ລິນ ແລ້ວກໍຕໍ່ຂອງລູກຄ້າທີ່ເພິ່ນສັ່ງມານຳເຮົາຫຼາຍ. ລັດຄິວບໍ່ຂອງແມ່ລິນ? ແມ່ນ ຂອງແມ່ລິນນີ້ຊິລັດຄິວ ແລ້ວຮອດເດືອນ 5 ພຸ້ນແຫຼະງານນີ້. ຕັດອ້ອຍນີ້ກໍໂຈ້ແລ້ວນະພີ່ນ້ອງ ອ້ອຍກໍໄດ້ ຊິເອົາບ່າວເທີດມາຕັດນຳ ອ້ອຍບ່າວນ້ອຍນີ້. ແຕ່ວ່າກ້ອງບໍ່ຮູ້ວ່າເປັນສີຫຍັງວະ. ຂອງແມ່ລິນກະລູກນ້ອຍກະ 500. ບໍ່ ລູກນ້ອຍນະ 400. ເອີຍ ລູກນ້ອຍ 400 ລູກໃຫຍ່ ລູກໃຫຍ່ 10 ລູກ ລູກໃຫຍ່ 10 ລູກ. ອັນນີ້ໃສ່ໂສ້ໄວ້ພີ່ນ້ອງເອີຍ ເພາະວ່າ ເບິ່ງດູພີ່ນ້ອງ ເບິ່ງຈັກລູກ ດື້ແຮງ ອອກແຕ່ຫົນທາງ. ສ້າງຄືບໍ່ໄດ້ຂຽນ ຄືງຽບເລີຍ. ໄປ ພາພໍ່ແມ່ພີ່ນ້ອງໄປເບິ່ງ. ອັນນີ້ກໍມີແຕ່ໝາພີ່ນ້ອງເອີຍ ຄາບມາ ຄາບຖົງຢອກຖົງຢາງມາຫຼິ້ນ. ໂອ້ຍ ຈັກຊິທັນຢູ່ບໍ່? ເທື່ອແລກວ່າໄດ້ເງິນຊິເຮັດບ່ອນສຽນລູກຕິ່ງ ອັນນີ້ບ່ອນສຽນກັບບ່ອນຜ່າ ເຮັດແບບເປັນຫຼັງຫັ້ນນະ ແຕ່ວ່າຍັງບໍ່ທັນໄດ້ເຮັດ ຍັງບໍ່ທັນໄດ້ມີໂອກາດ ກໍເລີຍເຮັດ ກໍເລີຍຢູ່ແບບອີ່ຮ້າງແບບນີ້ໄປກ່ອນ. ນີ້ ອັນນີ້ກໍຄືລູກຕິ່ງຂອງປ້າແຕວ. ປົກກະຕິນີ້ເຮົາເອົາໄມ້ອັນນີ້ເອົາໃຫ້ລາວ ເພາະວ່າອັນນີ້ມັນເປັນໄມ້ຈິກ ແຕ່ວ່າໄມ້ອັນນີ້ເຮັດອັນໃຫ້ພີ່ນ້ອງທາງວຽງຈັນເຫຼືອ ກໍເລີຍ ກໍເລີຍເຮັດໃຫ້ ໄມ້ເກັດແຂ້ ອັນນີ້ໄມ້ໂຕນີ້ລາຄາແພງກວ່າໂຕນັ້ນ ແຕ່ວ່າ ເຮັດໃຫ້ເພິ່ນເລີຍບັດນີ້. ເດີ ຊິຖາມພໍ່ແມ່ພີ່ນ້ອງ ພີ່ນ້ອງ ບ່າວນ້ອຍບໍ່ໄດ້ສຽນລູກຕິ່ງນີ້ 2 ປີແລ້ວ. 2 ປີແລ້ວບໍ່ໄດ້ສຽນ. ສຽນແລ້ວເບິ່ງ ເອົາ ສາວແຫຼ້ຖ່າຍກ່ອນ. ເບິ່ງ ນັບກ່ອນ 2 4 6 8 10 12 14 16 18 20 22 24 26 28 30 32 33 33 ລູກ 30 50 34 35 36 37 38 39 40 42 44 46 48 50 52 54 56 58 ປະມານ 61 ລູກນີ້ແຫຼະ. ເອົ້າ ເຈົ້າລອງເບິ່ງສຽນ ບໍ່ໄດ້ລອງສຽນເດີ. ລອງເບິ່ງເນາະ. ບໍ່ໄດ້ສຽນເປັນປີແລ້ວພີ່ນ້ອງ ເອີຍ ບໍ່ໄດ້ສຽນແຕ່ເຫິງແລ້ວພີ່ນ້ອງເອີຍ ເພາະວ່າລາວມີແຕ່ຜ້າ. ມີແຕ່ຜ້າ. ເອົາ ລອງເບິ່ງ ມັນອີຫ້າງ ບັດຖ້າມີເວລາຈະເຮັດໃໝ່ບ່ອນສຽນນີ້. ແຕ່ເກົ່າກໍມີແຕ່ຂ້ອຍໄດ້ສຽນເນາະ. ນ້ອງສຽນ ເບິ່ງໄດ້ ສີມືຍັງຄືເກົ່າບໍ່ ສີມື? ໂອ້ຍ ແຕ່ເກົ່າເຮົາຂ້ອຍໄປຮັບຈ້າງເນາະ ຂ້ອຍສຽນມື້ລະ 300 ລູກເດ້. 300 ດຽວນີ້ບໍ່ໄດ້ເນາະ ມື້ລະ 100 ລູກກໍຍັງຍາກ ມື້ລະ 100 ລູກ ມື້ລະ 150. ເອົາລອງເບິ່ງ ຕອນແລກກໍສຽນເປັນຄືກັນໄດ໋ພີ່ນ້ອງເອີຍ ແຕ່ວ່າມັນບໍ່ຢາກງາມຫັ້ນນະ ກໍເລີຍບໍ່ໄດ້ສຽນ. ຜົວກໍບໍ່ໃຫ້ສຽນແດ່ ຢ້ານເຈັບວ່າ. ບໍ່ໄດ້ສຽນເຖິງ ມັນຢາກເປັນຢ້ານເລີຍ. ຢ້ານບໍ່? ໂອ້ຍ ຢາກເປັນຢ້ານເດ້ ບໍ່ໄດ້ສຽນແຕ່ເຫິງແລ້ວ. ຄືເກົ່າ ຍັງຄືເກົ່າ. ເບິ່ງດູບັດນີ້ ມາໃກ້ໆ. ໂອ້ຍ ສຽງ ຮຽບຮ້ອຍພີ່ນ້ອງເອີຍ. ອ້າວ ຄືແມງ ໄດ້ອີກເດີ ໜ້ອຍດຽວໜຶ່ງເດ້ ງາມ. ເບິ່ງ ຊິເອົາອອກນີ້ ຍັງຄືເກົ່າ ບໍ່ໄດ້ສຽດເປັນປີສອງປີແລ້ວ ບໍ່ນ້ອຍກໍມີແຕ່ຜ່າເດ້ພີ່ນ້ອງນີ້. ພາສາໄທເຂົາເອີ້ນວ່າລູກກົງເນາະ ພາສາລາວວ່າລູກຕິ່ງ ຄົນໄທເຂົາເອີ້ນລູກກົງ ລູກກຶງ ລູກກຶງ ພີ່ນ້ອງເອີຍ. ນີ້ ຮຽບຮ້ອຍ. ສວຍມາກ ຕະມຸຕະມິ. ໄປຜ່າໄມ້ກ່ອນເດີ ດຽວຊິບໍ່ແລ້ວບັດນີ້. ໄປ. ຮົກໂພດພີ່ນ້ອງເອີຍ ພຸ້ນນະ. ເຮີ້ຍ ງົວເຮົາບໍ່ໄດ້ເຂົ້າອັນນີ້ບໍ? ດຽວມັນຊິບໍ່ແລ້ວເດ້ເນາະ. ສະບາຍດີກ່ອນ ສະບາຍດີ ສະບາຍດີແມ່ ສະບາຍດີ. ເປີດພາບມາຕອນນີ້ກໍຢູ່ໜ້າບ້ານພີ່ນ້ອງເອີຍ ນີ້ກັບແປງອ້ອຍ ແປງອ້ອຍແມ່ ຜູ້ໃດກາຍໄປທາງແກ້ງກະເບົາ ກາຍໄປທາງບ້ານໜອງສະພັງພີ່ນ້ອງ ມາແວ່ຊື້ໝາກໂມຫວານເດີ. ລູກໜຶ່ງ 5 ຫາ 10 ພັນ ລູກໜຶ່ງ. ສະບາຍດີນິຕາ ສະຫວັດດີຄ່ະ ຫຼານພີ່ນ້ອງ. ອັນນີ້ໜ່ວຍເທົ່າໃດ? ອັນນີ້ໜ່ວຍ 20 ພັນ ພີ່ນ້ອງເອີຍ ໃຫຍ່. ອັນນີ້ໜ່ວຍ 15 ລະວະ ອັນນີ້ໜ່ວຍ 15 ພັນ ອັນນີ້ໜ່ວຍ 10 ພັນ ພີ່ນ້ອງເອີຍນີ້. ບາງຄົນມາກະຊື້ໜ່ວຍນີ້ ແລ້ວເພິ່ນກະແຖມ ພີ່ນ້ອງເອີຍ. ໝາກໂມແບບສົດໆ ໝາກໂມທຳມະຊາດ. ອັນນີ້ຖົງເທົ່າໃດນິຕາ? ຖົງ 10 ພັນບໍ່ ຫຼືຖົງເທົ່າໃດ? ເອີ ຖົງ 10 ພັນນີ້ເດ້ພີ່ນ້ອງ. ຜູ້ໃດກາຍໄປກາຍມານີ້ເດ້. ບໍ່ມີຜູ້ໃດຢາກໝາກໂມບໍ່ເນາະ? ຂາຍດີຢູ່ບໍ່? ຂາຍ ມື້ນີ້ໄດ້ຈັກແສນມື້ນີ້? 4-5 ແສນແຫຼະ. ໂອ້ຍ ກໍໄດ້ 4-5 ແສນ ພີ່ນ້ອງ ຂາຍມື້ໜຶ່ງໄດ້ຢູ່ມື້ໜຶ່ງ 4-5 ແສນ ເພາະວ່າຫຼາຍຮ້ານຂາຍເນາະ. ແມ່ນ. ປີກາຍນີ້ໄດ້ຈັກລ້ານກໍຂາຍນະ? ໄດ້ 20 ລ້ານ. ປີກາຍນີ້ໄດ້ 20 ລ້ານ ປີນີ້ຄາດຫວັງຈັກລ້ານ? ປີນີ້ 5 ລ້ານ. ປີນີ້ 5 ລ້ານ. ໂອ້ ບໍ່ຫຼາຍ. ນີ້ກໍຊິເປັນເຮືອນນ້ອງ ພີ່ນ້ອງເອີຍ ເປັນເຮືອນນ້ອງຊາຍອັນນີ້. ແລ້ວກໍຕົ້ນມະເຂືອ ມະເຂືອກຳລັງເຈາະດອກ ຍັງບໍ່ໄດ້ຂາຍ ມະເຂືອນີ້. ພາພໍ່ແມ່ພີ່ນ້ອງໄປເບິ່ງ ປູກລະບົບແບບຢູ່ໄທເດ້ພີ່ນ້ອງເອີຍ ລະບົບແບບສາຍນ້ຳຢົດຫັ້ນນະ. ກຳລັງເຈາະພີ່ນ້ອງເອີຍ ກຳລັງເຈາະໝາກ. ອັນນີ້ກໍຊິເປັນຕົ້ນແຄນຕາລູບ. ຕົ້ນແຄນຕາລູບພີ່ນ້ອງເອີຍ ນີ້ຮະ ເຫັນແຕ່ຢູ່ໄທເຂົາເຈົ້າປູກຫັ້ນນະ ປູກລອງເບິ່ງ. ນີ້ເປັນຕົ້ນແຄນຕາລູບ ກຳລັງເຈາະ. ໂອ້ ດົກເດ້ພີ່ນ້ອງເອີຍ ຕົ້ນນີ້ເດີ ຕົ້ນນີ້ ຕົ້ນນີ້ເບິ່ງ ໜຶ່ງໜ່ວຍ ສອງໜ່ວຍ ນີ້ ສາມໜ່ວຍ ສາມ ສີ່ ດົກພີ່ນ້ອງເອີຍ ພຸ້ນນະ. ຢູ່ລາວເຮົາກະບໍ່ອົດຕາຍພີ່ນ້ອງເອີຍ ຖ້າເກີດວ່າດຸໝັ່ນ ປູກນີ້ກະໄດ້ດີຢູ່ໃດ໋ພີ່ນ້ອງເອີຍ. ມະເຂືອນີ້ປີນະຈະແຫຼະປູກເກັບບໍ່ໄຫວ ຫຼາຍ. ແຄນຕາລູບກຳລັງເປັນໝາກພີ່ນ້ອງເອີຍ. ນີ້ເດ້ ແຕ່ວ່າອັນແຄນຕາລູບນີ້ມັນເປັນແບບວ່າພືດທີ່ຫວານຫັ້ນນະ ສະແຫຼະວ່າ ມັນກໍເລີຍແບບມີແນວເຈາະ. ດົກ ດົກ ນີ້ນານີ້ ອ້າ ມ່ວນເລີຍຫັ້ນແຫຼະນະ ຄະແນນເຫັນແບບວ່າເຄື່ອງປູກນະ ມ່ວນແບບ ມັນມີຄວາມສຸກຫັ້ນນະ ແບບບັນຍາກາດທຳມະຊາດ.